ນັກລົງທຶນຈີນສຳປະທານສູນຂໍ້ມູນຂ່າວສານການທ່ອງທ່ຽວແຂວງຫຼວງພະບາງ ທີ່ຢູ່ໃຈກາງນະຄອນຫຼວງພະບາງ ເປັນເວລາປະມານ 10 ຫາ 15 ປີ ແລ້ວປ່ຽນເປັນຮ້ານຈຸ້ມຈີນ ເພື່ອຮອງຮັບນັກທ່ອງທ່ຽວຈີນ ແລະ ລູກຄ້າທົ່ວໄປ. ເປີດຕັ້ງແຕ່ 9 ໂມງເຄິ່ງຈົນຮອດ 11 ໂມງເຄິ່ງເຈົ້າ. ຄົນຈີນກັບຄົນລາວເຈົ້າ, ຄົນໄທກໍມີ. ເພິ່ນມາສ່ວນໂຕກໍມີ, ມາເປັນກຸ່ມກໍມີ. ຮ້ານເຮົາຊິເປັນຄ່ອນຂ້າງລັກສະນະພຣີມຽມໜ້ອຍໜຶ່ງເຈົ້າ, ເພາະວ່າທຸກສິ່ງທຸກຢ່າງແມ່ນນຳເຂົ້າມາແຕ່ຈີນ. ຕໍ່ເລື່ອງນີ້, ຊາວນະຄອນຫຼວງພະບາງຈຳນວນໜຶ່ງເຫັນວ່າ ອິດທິພົນຈີນຂະຫຍາຍເຂົ້າມານະຄອນຫຼວງພະບາງຫຼາຍຂຶ້ນ ແລະ ທຸກມື້ນີ້ກໍມີຮ້ານອາຫານຈີນເພີ່ມຂຶ້ນເລື້ອຍໆ. ຮ້ານຈີນມັນຫຼາຍຕອນນີ້ ກໍຄືວ່າຈີນເຂົາມີອິດທິພົນໃນບ້ານເຮົາຫຼາຍ. ສ່ວນຫຼາຍໜ້າຈະແມ່ນແຂກຈີນເພິ່ນເອົາລົງເອງ. ບໍ່ ສ່ວນຫຼາຍຄັນມາຊີ້ ເຮົາບໍ່ຄ່ອຍເອົາເຂົ້າຮ້ານແນວນີ້ ເຮົາຊິເອົາເຂົ້າຮ້ານປະຊາຊົນ ກິນອາຫານລາວຊີ້ນະ. ທີ່ຈິງເຂົາເຈົ້າກໍຮູ້ສຶກໝົດຫັ້ນແຫຼະ ແຕ່ມັນເຮັດຫຍັງບໍ່ໄດ້ເນາະ ເຂົາເຈົ້າເຮັດແນວນັ້ນມາແລ້ວເດ. ຢ່າງໃດກໍຕາມ, ເຈົ້າໜ້າທີ່ແຂວງຫຼວງພະບາງກ່າວວ່າ ປັດຈຸບັນສູນຂໍ້ມູນຂ່າວສານການທ່ອງທ່ຽວແຂວງຫຼວງພະບາງ ໄດ້ຍ້າຍຫ້ອງການໄປຢູ່ລວມກັບພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ແລະ ພາຍຫຼັງທີ່ຮ້ານດັ່ງກ່າວໝົດອາຍຸສຳປະທານແລ້ວ ກໍຈະມອບອາຄານນັ້ນໃຫ້ແຂວງຄຸ້ມຄອງຄືເກົ່າ.